ເອົາໄປເຮັດເຮືອນບັກຈິດພຸ້ນເຊື່ອ ເອົາໄປ. ເພິ່ນວ່າຢ້ານບໍ່ທັນຢູ່ຊ່ວງນີ້ ຢ້ານຫຼັງພັນສາວ່າຈັ່ງຊິໄດ້ຕັ້ງ. ອັນນີ້ບໍ່? ມັນກໍເປັນພື້ນດັງພິງຍາມໜາວແລ້ວ. ນີ້ຫຼັງພັນສາມັນກໍເລີ່ມໜາວແລ້ວ. ນີ້ຈັກເດືອນນີ້ຫຼັງ ເຂົ້າພັນສານະ ເຂົ້າພັນສາ. ເດືອນນີ້ແຫຼະ ຍັງອີກ 8 ວັນເຂົ້າພັນສາ. ເອົາແລ້ວ ມັນຈະຈໍ້ໜຶ່ງໄດ້ໃສ່ນີ້ເນາະ. 3 ເດືອນ ຢ້ານເພິ່ນບໍ່ທັນ. ເອົາ ຄັນວ່າໄວເນາະ ຄັນວ່າໄວນີ້ຄື ຕັ້ງມື້ປະມານມື້ 11 ຄ່ຳ ໂອເຄ. ຍັງ 3 ເດືອນ. ອອກມາ 11 ຄ່ຳນີ້. ໂອ້ຍເນາະ ຄັນວ່າທັນເນາະ ພີ່ນ້ອງເນາະ ຄັນວ່າມີງົບເນາະ ພາຍໃນ 8 ວັນນີ້ສາມາດ ຊິບໍ່ໄດ້ໂຈະເນາະ. ໂດຍ. ຊິບໍ່ໄດ້ໂຈະໄດ໋ພີ່ນ້ອງເນາະ. ໄດ້ຕັ້ງເຮືອນກ່ອນພັນສາແລ້ວ ຖືວ່າໄດ້ເຮັດເລີຍ ໄດ້ເຮັດເລີຍເນາະ. ຖືວ່າທາງເຂົ້າພັນສາບາງບ້ານເພິ່ນວ່າຄະລຳນີ້ກໍຖືວ່າບໍ່ໄດ້ນະ. ແມ່ນໆ ເຄີຍໄດ້ຍິນຢູ່ ແຕ່ວ່າກໍອີງຕາມເນາະ. ເອົາມາສອງຊຸດ ເອົາມາສອງ ມາຊະພີ່ນ້ອງເນາະ ລໍລຸ້ນລໍຊົມເບິ່ງໄປເດີພີ່ນ້ອງເດີ ໃນເລື່ອງການງານ ໃນເລື່ອງເຮືອນຊານດ້ານແປ້ນຂອງທາງບ່າວຄຳຫຼ້າ. ອັນນີ້ກໍຖືວ່າພຸ້ນແຫຼະເນາະ ມີການລໍເລີຍເນາະ ຕ້ອງລໍເນາະ. ຖ້າຫາກມີການ ເອີ້ນວ່າຫຍັງເກາະ ຖ້າຫາກວ່າດັງເຂົ້າພັນສານີ້ຄືຕ້ອງລໍເນາະ. ແມ່ນ. ຕ້ອງລໍເດີພີ່ນ້ອງເດີເນາະ ຕ້ອງລໍຍາວເລີຍ. ຍ້ອນວ່າສາເຫດນີ້ເດີພີ່ນ້ອງເດີເນາະ ຍ້ອນວ່າສາເຫດອັນນີ້ແຫຼະ. ເບິ່ງໄປພີ່ນ້ອງເນາະ ກໍອີງຕາມ ຄັນວ່າບໍ່ມີງົບກໍຈຳເປັນແຫຼະພີ່ນ້ອງເອີຍເນາະ ກໍຈຳເປັນຕ້ອງໄດ້ລໍເນາະ ນາສັງແກ້ວເນາະ. ແມ່ນ. ຄັນວ່າມີກໍເຮັດເລີຍ ເຮັດຕໍ່ເນື່ອງ ເຮັດຫ້ອງນ້ຳແລ້ວ ຂຸດຂຸມຕໍ່ເລີຍກໍໄດ້. ມັນຈະໄດ້ເຂົ້າພັນສາເນາະ. ແມ່ນ. ເອົາ ລາງເທື່ອລາງທີເດີ ເຮົາ ງົບເຮົາມັນມີໃນເລື່ອງການຕັ້ງເສົານີ້ກະ ຕໍ່ໄປເຮົາກະຊິແບບເຮັດໄປເລື້ອຍໆ ມີກະເຮັດເນາະ. ແມ່ນ. ມີກະເຮັດ ແບບນີ້ຫັ້ນນະ. ມີງົບຕັ້ງເສົາກ່ອນ ຕັ້ງເສົາທັນກ່ອນພັນສາເລີຍ. ເອົາ ພໍ່ແມ່ພີ່ນ້ອງ FC ທຸກໆທ່ານ ຕອນນີ້ຊ່າງເພິ່ນກຳລັງເຮັດຫຍັງ? ສະບາຍດີ. ສະບາຍດີ. ກຳລັງກໍ່ ກຳລັງກໍ່ບໍ່? ໂດຍ. ກໍ່ຄານເນາະ ເທຄານນະບັດນີ້ເນາະ. ໄປສະໄປພີ່ນ້ອງເດີເນາະ ທາງຈິດກະຊິເຂົ້າໄປເນາະ ເບິ່ງກ່ອນເນາະພີ່ນ້ອງເນາະ ວ່າທາງຊ່າງເຮົາຕອນນີ້ກະກຳລັງບຸກຢູ່ຕອນນີ້ກໍໄດ້ພີ່ນ້ອງເອີຍ. ໂອ້ ຄັກແນ່ດີນີ້ເນາະ. ເທຄານນະບັດນີ້ເນາະ. ຮະ ກໍ່ເລີຍເນາະ. ໂອ້ ຈັດໄປ ຫາກມື້ອື່ນພຸ້ນໄດ໋ຊິໄດ້ກໍ່ເນາະ. ໂອ້ ເຮັດໄດ້ໃດພີ່ນ້ອງເອີຍເນາະ. ຖືວ່າທາງຊ່າງກຳລັງເຮັດໄວໄດ້ໃດນີ້ເນາະ. ໂອ້ ບ່ອນນີ້ຊິບ່ອນໂຊໂຄກເນາະນີ້ເນາະ. ລົງນີ້ພີ່ນ້ອງເອີຍເນາະ. ລົງໄປນີ້ ມັນກໍຄັກໂລດແລ້ວບາດນີ້ເນາະ. ຫ້ອງນ້ຳມັນຕ້ອງມີນ້ຳໄດ໋ ບໍ່ຄຳຫຼ້າເອີຍເນາະ. ຊິງໍເອົານ້ຳມາໃສ່ນີ້ກໍ ໂອ້ຍ ປັດບໍ່ວ່າເດ້. ບໍ່ ເພິ່ນເອົາໄຟມາເດ້. ຮະ ເອົາຈັກມາກໍໄດ້ເລີຍເດ້. ເອົາໃສ່ໄດ້ເລີຍບໍ່? ເອີ ປຸ່ມເລີຍ. ເອີ ພໍແຮງເດ້ເນາະ. ຂາຍຕໍ່ຕິ. ເອີ ຊ່າງເພິ່ນນີ້ ເອົາ ເບິ່ງໄປພີ່ນ້ອງເອີຍ ເບິ່ງໄປ. ນີ້ພໍດີເລີຍບໍ່ນີ້? ພໍດີເລີຍບໍ່? ພື້ນນີ້ ພື້ນນີ້ ຍັງຂຶ້ນອີກຢູ່ ຂຶ້ນອີກຈັກໜ້ອຍເນາະ. ບໍ່ຍາກດອກ ຂີ້ດິນເຮົາຍັງຫຼາຍຢູ່ພີ່ນ້ອງເອີຍເນາະ. ຂີ້ດິນຍັງຫຼາຍຢູ່. ເອີຍ ເທຫຼາຍເດີ. ໄປ ນີ້ນະ ເທງອກນັ້ນແຫຼະ ເທຫຼາຍ. ຈິກໆເຂົ້າໄປເນາະ. ຖືວ່າທັງ ໃສ່ເລີຍເນາະ. ເບິດເລີຍບໍ່? ຈົບແລ້ວບາດນີ້ເນາະ ພໍດີເນາະ. ເອີ ຄັກແລ້ວພີ່ນ້ອງເອີຍ ບາດນີ້ໄດ້ມຸງໄດ້ມຸງໄດ້ກໍ່ແລ້ວ. ມື້ອື່ນນີ້ຄືຊິກໍ່ຂຶ້ນເລີຍ ມື້ອື່ນນີ້ເດີພີ່ນ້ອງເດີເນາະ. ດີໃຈນຳ. ແລ້ວເຂົ້າພຽງແລ້ວ. ດີໃຈນຳ ດີໃຈນຳແລ້ວ ບໍ່ຄຳລະ. ໂຕນີ້ເຮົາເຊັດແນວໃດ ມັນຊິໄໝ້ຢູ່ບໍ່ຕໍ່ໄປນີ້? ໄໝ້ຢູ່ດອກເນາະ. ບໍ່ເຫຼືອຕິ. ບໍ່ມີເຫຼືອ. ໂອ້ຍ ເອົາໄວ້ດັງຍາມໜາວເດືອນ 3. ຊ່ວງເຮັດເຮືອນ ຊ່ວງເຮັດເຮືອນບໍ່ຈິດ. ຊ່ວງເຮັດເຮືອນບໍ່? ເອົາໄວ້ເຮັດເຮືອນບໍ່ຈິດພຸ້ນເຊື່ອ ເອົາໄປ. ເພິ່ນວ່າຢ້ານບໍ່ທັນຢູ່ຊ່ວງນີ້ ຢ້ານຫຼັງພັນສາວ່າຈັ່ງຊິໄດ້ຕັ້ງ. ອັນນີ້ບໍ່? ມັນກໍພື້ນ ເປັນພື້ນດັງພິງຍາມໜາວແລ້ວ. ນີ້ ຫຼັງພັນສາມັນກໍເລີ່ມໜາວແລ້ວ. ນີ້ຈັກເດືອນນີ້ຫຼັງ ເຂົ້າພັນສານະ ເຂົ້າພັນສາ. ເດືອນນີ້ແຫຼະ ຍັງອີກ 8 ວັນເຂົ້າພັນສາ. ເອົາແລ້ວ ມັນຈະເຈາະໜຶ່ງໄດ້ໃສ່ນີ້ເນາະ. ຢ້ານເພິ່ນບໍ່ທັນ. ເອົາ ຄັນວ່າໄວເນາະ ຄັນວ່າໄວນີ້ຄື ຕັ້ງມື້ປະມານມື້ 11 ຄ່ຳ ໂອເຄ. ຍັງ 3 ເດືອນ. ປະມານ 11 ຄ່ຳນີ້. ໂອ້ຍເນາະ ຄັນວ່າທັນເນາະ ພີ່ນ້ອງເນາະ ຄັນວ່າມີງົບເນາະ ພາຍໃນ 8 ວັນນີ້ສາມາດ ຊິບໍ່ໄດ້ໂຈະເນາະ. ຊິບໍ່ໄດ້ໂຈະໄດ໋ພີ່ນ້ອງເນາະ. ໄດ້ຕັ້ງເຮືອນກ່ອນພັນສາແລ້ວ ຖືວ່າໄດ້ເຮັດເລີຍ ໄດ້ເຮັດເລີຍເນາະ. ຖືວ່າທາງເຂົ້າພັນສາບາງບ້ານເພິ່ນວ່າຄະລຳນີ້ກໍຖືວ່າບໍ່ໄດ້ນະ. ແມ່ນໆ ເຄີຍໄດ້ຍິນຢູ່ ແຕ່ວ່າກໍອີງຕາມເນາະ. ເອົາມາສອງ ເອົາມາສອງ ມາຊະພີ່ນ້ອງເນາະ ລໍລຸ້ນລໍຊົມເບິ່ງໄປເດີພີ່ນ້ອງເດີ ໃນເລື່ອງການງານ ໃນເລື່ອງເຮືອນຊານດານແປ້ນຂອງທາງບ່າວຄຳຫຼ້າ. ອັນນີ້ກໍຖືວ່າພຸ້ນແຫຼະເນາະ ມີການລໍແລ້ວເນາະ ຕ້ອງລໍເນາະ. ຖ້າຫາກມີການ ເອີ້ນວ່າຫຍັງເກາະ ຖ້າຫາກວ່າດັງເຂົ້າພັນສານີ້ຄືຕ້ອງລໍເນາະ. ແມ່ນ ຕ້ອງລໍເດີພີ່ນ້ອງເດີເນາະ ຕ້ອງລໍຍາວເລີຍ. ຍ້ອນວ່າສາເຫດນີ້ເດີພີ່ນ້ອງເດີເນາະ ຍ້ອນວ່າສາເຫດອັນນີ້ແຫຼະ. ເບິ່ງໄປພີ່ນ້ອງເນາະ ກໍອີງຕາມ ຄັນວ່າບໍ່ມີງົບກໍຈຳເປັນແຫຼະພີ່ນ້ອງເອີຍເນາະ ກໍຈຳເປັນຕ້ອງໄດ້ລໍເນາະ ນາສັງແກ້ວເນາະ. ແມ່ນ ຄັນວ່າມີກໍເຮັດເລີຍ ເຮັດຕໍ່ເນື່ອງ ເຮັດຫ້ອງນ້ຳແລ້ວ ຂຸດຂຸມຕໍ່ເລີຍກໍໄດ້. ມັນຈະໄດ້ເຂົ້າພັນສາເນາະ. ແມ່ນ ເອົາ ລາງເທື່ອລາງທີເດີ ເຮົາ ງົບເຮົາມັນມີໃນເລື່ອງການ ອັນນ່າ ຕັ້ງເສົານີ້ກະ ຕໍ່ໄປເຮົາກະຊິແບບເຮັດໄປເລື້ອຍໆ ມີກະເຮັດເນາະ. ແມ່ນ ມີກະເຮັດ ແບບນີ້ນະ. ມີງົບຕັ້ງເສົາກ່ອນ ຕັ້ງເສົາທັນກ່ອນພັນສາເລີຍ. ແຕ່ວ່າໂຕໃນເລື່ອງຍົກເສົາບໍ່ ຍົກເສົາເທຄານບໍ່ນີ້ ຕໍ່ໄປເນາະ ເພິ່ນຊິວ່າແນວໃດຊະໂຕນີ້ ເພິ່ນເວົ້າ ໄດ້ເວົ້ານຳເຈົ້າແລ້ວບໍ່ ທາງເວົ້າວຽງຕຸສິດ? ເພິ່ນວ່າບໍ່ມີງົບ ໄດ້ແຕ່ເສົາ. ແຕ່ວ່າໄດ້ເວົ້າວ່າແນວໃດຊະ ໃນເລື່ອງຄ່າຊ່າງ? ກະເພິ່ນເວົ້າຕົ້ນລະພັນຄືເກົ່າ. ຕົ້ນລະພັນ ຍົກເສົາຂຶ້ນເທຄານ. ແຕ່ວ່າຊິຂໍ ຈະຂໍນຳເພິ່ນຢູ່ ຈະຂໍຕື່ມມັນ ເກົ້າຕົ້ນນີ້ ຈະຂໍຕື່ມ 10,000 ເພາະວ່າເຮົາໄດ້ໃຊ້ນ້ຳມັນເດ້. ໂອ້ ແມ່ນໆໆໆ ເຈາະຫຍັງໄດ້ໃຊ້ນ້ຳມັນ. ມີເຫດຜົນ ມີເຫດຜົນເດີພີ່ນ້ອງເດີ. ເປັນວ່າໄຟຟ້າກໍເອົາສ່ຳເກົ່າ. ນ້ຳມັນຈັກນີ້ກໍ ໂອ້ ຂໍຕື່ມພຸ້ນນະ. ເອົາ ມັນກໍແບບຄືເຮົາໃຊ້ໄຟຟ້ານີ້ແຫຼ້ວ. ແມ່ນໆ ເຮົາຍັງບໍ່ໄດ້ ແບບເຮົາສຽບໄຟຟ້າ ເຮົາບໍ່ໄດ້ຈ່າຍພາມບາດດູເດ້. ກໍໄດ້ເສຍເງິນຄ່າໄຟຄືເກົ່າ. ແມ່ນ ກໍແມ່ນຄວາມທາງຊ່າງແກ້ວຢູ່ວ່າ 9,000 ກໍຂໍເປັນ 10,000 ເນາະ. ກໍມີເຫດຜົນຢູ່ພີ່ນ້ອງເອີຍເນາະ. ມີແຕ່ວ່າໂຕນີ້ກໍມັນຈະມີໃນເລື່ອງເດັກເລື່ອງບລັອກເນາະ ແຮ່ຊາຍເນາະ ແມ່ນບໍ່? ແຮ່ຊາຍ. ຖ້າຫາກວ່າທວງທັນ ຖ້າຫາກວ່າມີ ແຕ່ຫ້ອງນ້ຳນີ້ຂໍທົດລອງເບິ່ງກ່ອນວ່າມັນຊິສິ້ນເປືອງນ້ຳມັນສ່ຳໃດ. ລອງເບິ່ງວ່າ ກໍລອງເບິ່ງກ່ອນຕິ ວ່າຊິໝົດບໍ່ ໄລ່ປະມານ ງົບປະມານ 800 ສົມມຸດວ່າ 800 ຊື້ນ້ຳມັນ ມັນຊິກຸ້ມບໍ່? ມາເຮັດຫ້ອງນ້ຳນະ ກະລອງເບິ່ງເນາະ ເຮັດໄດ້ຊະ ເພາະວ່າຍັງຫາກະມີເນາະ. ແມ່ນ ຍັງກະບໍ່ທັນໄດ້ ຍັງບໍ່ຮູ້ຈັກວ່າ ຍັງບໍ່ຈັກຄ່າໄຟ ຈັກຄ່າໄຟ. ເອົາ ມີແຕ່ວ່າ ເລື່ອງຂອງທາງເຮືອນຂອງທາງບ່າວຄຳຫຼ້າເພິ່ນນີ້ ຖ້າຫາກວ່າຢູ່ໃນພາຍໃນ 8 ວັນນີ້ເນາະ ເຮົາມີງົບທ່ວງທັນໃນເລື່ອງການຍົກຍໍເນາະ ເຮົາກໍຊິໄດ້ຍົກຂຶ້ນ ແລ້ວກໍຕໍ່ໄປກໍຊິໄດ້ແບບວ່າ ມີກໍເຮັດ ບໍ່ມີກໍຢ່າ. ແຕ່ຖ້າຫາກວ່າ ອັນນ່າ ເຮົາບໍ່ມີ ສົມມຸດວ່າເຮົາມີງົບມາແລ້ວ ເຮົາກໍຕ້ອງຈຳເປັນໄດ້ລໍໄດ້ບັດນີ້ ຫຼັງຈາກວ່າເຂົ້າພັນສາເນາະ ພີ່ນ້ອງເນາະ. ໂຕນີ້ແຫຼະຄືຊິໄດ້ຊີ້ແຈງໃຫ້ກັບທາງ FC ເພິ່ນໄດ້ຮັບຮູ້ກ່ອນ. ຕ່າງບ້ານ ຕ່າງເຮືອນ ຕ່າງເມືອງ ກໍບໍ່ຄືກັນເດີພີ່ນ້ອງເດີ. ໂຕນີ້ໄວ້ນີ້ມາ. ອັນນີ້ຂອງຈຸເຈົ້າເດີ. ໂຕນີ້ຂ້ອຍເສຍໄປທາງພຸ້ນກ່ອນ. ເກັບແລ້ວບໍ່ນີ້ຊ່າງແປະ? ຊິໄດ້ເມືອປ່າແລ້ວບາດນີ້ເນາະ. ໂດຍ ໂດຍ ໂດຍ. ວ້າຍ ໝູ່ເມືອເຮົາກໍເມືອຄືກັນບໍ່ຈັກແຫຼະ ເຮົາກໍໄດ້ເນາະ. ແຕ່ວ່າມື້ນີ້ເຮັດຈັ່ງໃດ ມື້ນີ້ຕໍ່ຫຍັງ ຕໍ່ຫຍັງມື້ນີ້? ວ່າໄດ້ຕໍ່ມາ ມາເທພື້ນ. ໃຫ້ເພິ່ນ ຕອນນີ້ໃຫ້ເພິ່ນເອົາດິນເຂົ້າເລີຍ. ແຕ່ວ່າຢູ່ໃນລະຫວ່າງການກໍ່ເລີຍ ຄັນວ່າຍັງບໍ່ທັນເອົາທໍ່ມາກໍໄດ້. ແມ່ນ. ຊິໄດ້ກໍ່ກ່ອນເນາະ. ແມ່ນ. ເພາະວ່າວົງກົງວົງກົບເຮົາກໍມີແລ້ວເດ້ເນາະ ບານປະຕູ. ແຕ່ວ່າໃຫ້ ແນວໃດກໍໃຫ້ເອົາດິນເຂົ້າໂລດ. ເພາະວ່າກໍ່ມັນຊິຍາກ. ເອົາດິນອັນນີ້ບໍ່ ມາໃສ່ຊີ້ເລີຍ. ໂອ້ຍ ມັນບໍ່ຫຼາຍດອກເນາະ. ບໍ່ຫຼາຍ ບໍ່ຫຼາຍສ່ຳນີ້. ຈັບປັ້ນໄຟເດ້ ຍົກເລີຍບໍ່? ຍົກເລີຍລະ. ຍົກເລີຍ ຍົກເລີຍ. ຊິແບກເອົາກໍແບກ. ແບກເອົາບໍ່? ເອົາໄວ້ເຮືອນຄຳຫຼ້າກໍບໍ່ມີບ່ອນໄວ້ເດ້. ວ້າຍເນາະ. ວ່າມີເຮືອນແລ້ວກໍຍັງວ່າເປັນເອົາໄວ້ໄດ້ເນາະ. ມີບໍ່ດອກໄຟ ເອົາໄປໄວ້ຢູ່ຖຽງກ່ອນກໍໄດ້. ລົດໄຖເຮົາມາໄດ້ຢູ່ ໄປໆມາໆໃສ່ເລີຍ ແນວໃດກໍຂີ່ລົດໄຖເມືອຄືເກົ່າຢູ່ແລ້ວ. ວ່າຂີ່ລົດໄຖມາຢູ່ແລ້ວເນາະ. ແມ່ນ 10 ກວ່າພັນພຸ້ນໃດ ແພງເດ້ເນາະ. ເວົ້າໄດ້ຊາເດ້ ບ່າວຄຳຫຼ້າໄດ້ນອນແລ້ວກໍຊ່ຳນັ້ນເດ້ເນາະ. ຄົນນອນເຮີ້ຍ. ວ່າບໍ່ແມ່ນເງິນຕົວເອງຊື້ຊັ້ນເນາະ. ເອີຍ ເພິ່ນຊື້ໃຫ້ຕ້ອງຮັກສາ ເດ້ ຮັກສາ ຮັກສາ. ໂອ້ ແພງເດ້. ແພງ ກວ່າຊິໄດ້ນີ້ກໍບໍ່ໄດ້. ເອີຍ ພີ່ນ້ອງເອີຍເນາະ. ເພິ່ນກໍບໍ່ຊິໄດ້ເງິນນັ້ນສ່ຳນີ້ ກໍບໍ່ໄດ້ງ່າຍຄືກັນເດ້ ເພິ່ນກໍໄດ້. ເພິ່ນສະໜັບສະໜູນໃນເລື່ອງການທຳມາຫາກິນເຮົາ ພີ່ນ້ອງເອີຍເນາະ ເຄື່ອງໄມ້ເຄື່ອງມື. ທາງຜູ້ໃຫຍ່ໃຈດີເພິ່ນກໍ ກວ່າຊິໄດ້ເງິນສ່ຳນີ້ນະ ກໍບໍ່ງ່າຍ. ແມ່ນຫັ້ນແຫຼະ. ເຮົາຄິດວ່າບໍ່ງ່າຍຢູ່ແລ້ວ ເງິນໝື່ນກວ່າ. ໂອ້ຍ ບໍ່ໄດ້ງ່າຍເດ້. ບໍ່ໄດ້ຖືກເດ້ເງິນ. ແມ່ນ. ຄິດວ່າບໍ່ງ່າຍນະ. 2-3 ພັນນີ້ກໍວ່າໄປເນາະ ພໍໄດ້ບຸກໄດ້ບືນແດ່. ຄືສົມມຸດຄືເຮົາເນາະ ເຮັດຫ້ອງນ້ຳຈັກມື້ຈັ່ງຊິແລ້ວ? ອຸ້ຍ ຍັງມີແຕ່ 6,000 7,000 7,000 ນີ້. ຂະໜາດເຮັດຫ້ອງນ້ຳນີ້ນີ້ຕິ. ເພິ່ນເງິນໝື່ນ 12,000 ໂອ້ໂທ້ ຈັ່ງຊັ້ນແຫຼະ. ນັ້ນແຫຼະ ຍາກເດ້. ແມ່ນຢູ່ ແມ່ນຢູ່. ຫ້ອງນ້ຳນີ້ລະດັບ 4 ມື້ 5 ມື້ໄດ້ຈັ່ງແລ້ວ. ໄດ້ສຳເລັດເສັດສິ້ນ 5 ມື້ ເຕັມໆເລີຍ. ບໍ່ໄດ້ວ່າໃຫ້ໄວເດ້. ໄວເນາະ. ເວົ້າຊື່ໆວ່າ 3 ມື້ແລ້ວ. 3 ມື້ເນາະ. ເວົ້າຊື່. ໂອ້ຍ ເຈົ້າ. ຄ່ອຍເຮັດ ມານີ້ເຈົ້າກໍໄດ້ເນາະ. ເຮັດຊ້າໆແດ່ກໍໄດ້. ງຽບເຫງົາເດ້ນີ້ ຄືຊິໄດ້ນີ້ເນາະ. ສົມມຸດວ່າບໍ່ມີໄດ້ເຮັດນີ້ ເອົາ ໂອ້ຍ ຄືຊິໄດ້ເມືອຄືກັນແລ້ວແຫຼະ ພີ່ນ້ອງເອີຍເນາະ. ມັນບໍ່ໄດ້ໄວ ໄວຄືຄິດ. ບໍ່ໄດ້ໄວຄືຄິດເນາະ. ແນວຄິດຊື່ໆ 3 ມື້ ແຕ່ເຮັດແທ້ລະ ເປັນໄດນີ້ ແຕກຕ່າງກັນໄດ້ບໍ່? ສ່ຳກັນບໍ່ກັບເຮືອນນ້ອງແຕ? ເຮືອນນ້ອງແຕກວ່າບໍ່? ສ່ຳໆ ປານກັນບໍ່? ສ່ຳດຽວເລີຍ. ສ່ຳດຽວກັນເລີຍເນາະ. ພໍດີງາມ ພີ່ນ້ອງເອີຍເນາະ. ພໍດີງາມ ເຮັດຫ້ອງນ້ຳ. ເຮືອນນ້ອງແຕເພິ່ນກໍປະມານດຽວກັນ ພີ່ນ້ອງເອີຍເນາະ. ກໍເບິ່ງໄປ ພີ່ນ້ອງເນາະ ລໍຕິດຕາມຮັບຊົມ. ຍັງໃຄແນ່ແຕ່ມັນຢູ່ຖິ່ນເພິ່ນນະ. ແມ່ນ. ລົດຖົງລົດໄຖມາໄດ້ສະດວກສະບາຍ. ເອົາບໍ່ເຄື່ອງ ຫາເດີ ຫາເດີ ຄົບເບິດບໍ່? ຊ່າງແປເພິ່ນຍັງຫາຢູ່. ຄູ່ເດ້. ບໍ່ຄູ່ ຄັນບໍ່ມີຢູ່ພຸ້ນ ມື້ອື່ນມາ ເອົາ. ບໍ່ ຄູ່ມີຢູ່ແລ້ວ ຢູ່ເຮືອນ. ມີຢູ່ບໍ່? ເອົາມາໃໝ່. ໄດ້ລົດຈັກໃໝ່ຕິ. ນ້ອງຖືທອງ ເບິດແລ້ວ ເບິດແລ້ວ ຫຼືວ່າຈັ່ງໃດ? ຍັງ. ໄປຖອກເຂົາເຈົ້າເທົ່າໃດນີ້? ຖອກ 11,000. 11,000 ບາດ. ແມ່ນ. ເທົ່າໃດອັນນ່າ ທັງໝົດທັງມວນນະ? ປະມານ 30,000. 30,000. 30,000 34,000 ຫຼື 35,000. 34,000 35,000 ເປັນເງິນຜ່ອນ. ແມ່ນ. ຖ້າຫາກວ່າບໍ່ຜ່ອນເດ້? ຜ່ອນ ຈ່າຍສົດເລີຍນີ້ ປະມານ 20 31. ບັດນີ້ເຮົາຖອກເພິ່ນເດືອນເທົ່າໃດ? 3,000. ເດືອນລະ 3,000 ບາດ. 3,500. ເດືອນລະ 3,500 ເນາະ ພີ່ນ້ອງເນາະ. ພີ່ນ້ອງເອີຍເນາະ ສະແດງວ່າຍັງຫຼາຍເຕີບບໍ່? ຍັງ 21,000. ຍັງ 21,000 ບາດ ພີ່ນ້ອງເອີຍເນາະ. ຄັນມີເງິນນີ້ປິດໄດ້ເລີຍແມ່ນບໍ່? ປິດເລີຍ. ແຮງຢາກປິດຢູ່ຫັ້ນແຫຼະເນາະ. ແມ່ນ. ແຮງຢາກປິດຢູ່ຫັ້ນແຫຼະ ພີ່ນ້ອງເອີຍ. ແຕ່ກໍມີ ຍັງຈະມີຢູ່. ຜູ້ໃຫຍ່ໜຶ່ງເຂົ້າມາຊ່ວຍເຫຼືອນ້ອງໆເພິ່ນ. ໂອ້ຍ ດີໃຈນຳຊັ້ນນະ. ເພິ່ນກໍພໍໄດ້ນັ້ນຢູ່. ເພິ່ນຊ່ວຍເງິນ. ດີແລ້ວ ດີແລ້ວ. ຈະເປັນຜູ້ໃດກໍລໍຖ້າເບິ່ງນຳຄລິບນ້ອງສະຫຼາ. ເຫັນຢູ່ ເຫັນຢູ່. ເດືອນໜຶ່ງ. ມີແຕ່ຕັ້ງໃຈເຮັດວຽກຊ່ອຍພໍ່ຫັ້ນແຫຼະ. ເຮັດໄດ້ຊັ້ນເນາະ. ເຮັດບັດຫຍັງໄປໄທຮຽບຮ້ອຍເດ້ ບໍ່ໄດ້ທຳງານ ງານຢ່າງດຽວບໍ່? ບໍ່. ເຮັດບັດຮຽບຮ້ອຍເດ້. ວ່າຊິໄປໄທ? ວ່າຊິໄປ ໄປແລ້ວ ວີຊາບໍ່ໄດ້ ມີແຕ່ວີຊານຳພໍ່. ໄປເລີຍ. 2 ປີແລ້ວໄດ້ເຮັດບັດໄດ້. ເຫັນໄດ້ຊະ ພີ່ນ້ອງເອີຍເນາະ. ມີແຕ່ເບິ່ງໄປ ເຫັນຊິໄປໄທ ບັດພໍ່ ບັດບໍ່ມີຜູ້ເຮັດ ບໍ່ມີຜູ້ຊ່ວຍເດ້ເນາະ. ຕອນນ້ອງຫຼ້າພັດ ລາວພັດ ອັນ ນັ້ນ ຄອບຄົວເນາະ ພາຖ່າຍຄລິບແດ່ ໂດດເຮັດວຽກແດ່ກໍໄດ້ຢູ່ ແຕ່ວ່າບໍ່ ໄປຖ່າຍຄລິບແດ່ ຖ່າຍຄລິບນຳ ຖ່າຍຄລິບນຳ ເຮັດວຽກໄປນຳລາວກໍໄດ້. ຄັນແມ່ນ ໂອ້ຍ ຊ່າງເຮົາຫຼຸດຈຳນວນລົງໄປອີກ ກໍພໍແຮງອີກເນາະ ໜັກທັງພໍ່ອີກບາດນີ້ຫັ້ນນະ ພີ່ນ້ອງເອີຍເນາະ. ແລະວຽກເຈົ້າບໍ່ຄຳຫຼ້າ ຕໍ່ໄປ ເອົາດິນເຂົາ ເອົາໃສ່ລໍ້ເນາະ. ລໍ້ກໍໄດ້ ສ່ວນ ເອົາສຽມສ່ວນໃສ່ກໍໄດ້ເນາະ ມັນດິນຫຼາຍຢູ່ເດ້. ນີ້ໆ ສ່ວນຂຶ້ນມານີ້ ສ່ວນເອົານ້ຳມາ ມາບໍ່? ນ້ຳເຜົາໃສ່ ມັນແຫ້ງ ມັນຍັງໄງໃສ່ ບໍ່ໃຫ້ໃສ່ ເພາະວ່າມັນຊິເຫຼືອເຫຍື່ອຍ ເຫຍື່ອໝົດ ບໍ່ແລ້ວ ບໍ່ແລ້ວ. ມື້ ຫຼືວ່າມື້ເຊົ້າຈຶ່ງໃສ່ກໍໄດ້ ບໍ່ ມັນບໍ່ບວມແຮງດອກ ເພາະວ່າດິນ ດິນປຽກຢູ່ແລ້ວເດ້. ແມ່ນຢູ່ ແມ່ນຢູ່ ເອົາຕຳນຳກໍໄດ້. ເອີຍ ບໍ່ແຊ່ກໍໄດ້ດອກ ບໍ່ມາກໍ ເອົາສ່ວນຂຶ້ນຕຳ ຕຳ ຕຳ ແມ່ນ ມັນຢູ່ໃນຈຳນວນໜ້ອຍເດ້ ມັນກໍ ເຮົາຕຳມັນກໍໄວຢູ່ດອກ ກໍເປັນ ເອົານ້ຳໃສ່ພໍດີ ຍົວໃຫ້ບລັອກນີ້ບໍ່ແໜ້ນ. ບໍ່ແຫ້ງເນາະ ບໍ່ແຫ້ງ ມັນພໍດີ ມັນເນື້ອປູນມັນເປັນເນື້ອປູນຈາງ ກໍເລີຍບໍ່ແຂງແຮງເລີຍ. ໄດ້ຢູ່ ແໜ້ນຄັກປານຫຍັງເດນີ້. ເທພື້ນເຂົ້າໄປອີກ ເອົາສ່ຳໃດ ແບບເອົາຂີ້ດິນຂຶ້ນສູງຂຶ້ນຈັກໜ້ອຍບໍ່ ຫຼືວ່າຈັ່ງໃດ? ພຽງບລັອກເລີຍ ເພາະວ່າຊິເທພື້ນຂຶ້ນປະມານນີ້. ອໍ ຍັງຊິພຽງ ຍັງຊິເທພື້ນອີກຢູ່ເນາະ. ເທພື້ນຂຶ້ນມາປະມານນີ້ ເທພື້ນ 7 ເຊັນຫຼື 8 ເຊັນນະ. ກໍໄດ້ 8 ເຊັນເທພື້ນ. ກໍ່ເລີຍ ກໍ່ມື້ນີ້ຄືກໍ່ເລີຍມື້ອື່ນເນາະ. ເພາະວ່າເປັນຫຍັງເຮົາຈຶ່ງເທພື້ນກ່ອນ ແລ້ວຈຶ່ງກໍ່ ເພາະວ່າຈະໃຫ້ຫົວພື້ນນີ້ຮັບກັບເຫຼັກ ຮັບກັບເຫຼັກນັ້ນເລີຍເນາະ. ເຮົາຊິສານເຫຼັກເດ້ ສີ່ສານເຫຼັກເລີຍ ເຫຼັກທີ່ຊື້ມາ ເຫຼັກເສັ້ນທີ່ຊື້ມາ ສານເປັນຕະແກງເທເລີຍ. ໂດຍ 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 ໂອ້ ໂອ້ ແຂງແຮງກວ່າເຮົາຊິອັນນັ້ນນະ. ເຂົ້າໃຈ ເຂົ້າໃຈ ພີ່ນ້ອງເອີຍເນາະ. ເອົາ ມີແຕ່ເບິ່ງໄປ ແຕ່ວ່າເດັກຫຼານຍັງຢູ່ເນາະ ແມ່ນບໍ່? ແມ່ນ. ແຕ່ວ່າຍັງແຕ່ເດັກ ແລ້ວກໍເປັນພວກທໍ່ຢາງເນາະ ຍັງບໍ່ທັນມີ. ຍັງຂາດ ດຽວນີ້ມີແຕ່ທໍ່ຢາງ. ທໍ່ຢາງກໍຂອງງົວ ບໍ່ສ່ວນກໍມີແລ້ວ. ເຫຼັກເດ? ເຫຼັກກໍມີແລ້ວ. ໂອ້ ມີເຫຼັກ ຂາດແຕ່ສອງຢ່າງເທົ່ານັ້ນນະ. ພ້ອມໃຊ້ງານໄດ້ເລີຍ. ມື້ອື່ນເພິ່ນກໍນັ້ນແຫຼະເນາະ. ມື້ອື່ນເພິ່ນກໍ ຖືວ່າມື້ຮືເຂົາໃຊ້ງານໄດ້ ຊົວ ແຕ່ວ່າຊົວໄດ້ບໍ່? ບໍ່ທັນໄດ້ບວກ ແຕ່ໃນບໍ່ ຈຳກັດນະ ສົມມຸດວ່າເຮົາ ຟ້າວບໍ່? ສຸກເສີນຫັ້ນນະ. ບໍ່ໄດ້ ບໍ່ຄຳລະ ອົດກ່ອນໄດ໋ ໃຫ້ມັນແລ້ວກ່ອນໄດ໋ເນາະ. ແລ້ວກ່ອນຈະເປີດ. ແລ້ວກ່ອນໄດ໋ເນາະ. ບໍ່ໄດ້ກ່ຽວນຳຜູ້ນີ້ ຢາກກ່ຽວນຳຊ່າງບຽດເຂົາເລີຍ. ລັກເຂົາບໍ່ໄດ້ ໄດ້ຊ່າງກໍໄດ້. ບໍ່ໄດ້ ບໍ່ໄດ້ເນາະ. ບໍ່ຍາກ ຢາກແລ້ວພີ້ກໍຕາມ ບໍ່ຕ້ອງພາປິດພຸ້ນ ຄັນປິດພຸ້ນເຫັນໂລດ. ມັນຈະເຫັນຕົວເອງ. ປິດເລີຍແລ້ວ ມັນກໍ່ໄປພາຮຽບຮ້ອຍກໍຈໍຖອນປິດເລີຍນະ. ໃສ່ຫົວສ້ວມໄວ້. ມັນສຸກເສີນເດ້ ໄປບໍ່ທັນເດ້ ໄປປ່າ. ບໍ່ຕ້ອງປິດທີ່ແລ້ວ ມັນບໍ່ແລ້ວ ບໍ່ໃຫ້ເຂົ້າ ບໍ່ປິດ. ເບິ່ງໄປພີ່ນ້ອງເອີຍ ກະຊິແນວນັ້ນແຫຼະ ກະມີແຕ່ວ່າ ໂອ້ຍ ຍັງຊິຍຸບລົງຢູ່ໄດ໋ອັນນີ້ນະ. ຝົນຕົກມາຍັງຊິຍຸບຢູ່ອັນນີ້ນະ. ແລ້ວ ຫຼັກ 20 ເຊັນພຸ້ນລົງ. ແມ່ນ ແຖວໆ ເພິ່ນຊິຍຸບແຮງ. ເຮືອນນ້ອງແຕ່ໂດດຈົນແມ່ນງ່າຍເນາະ. ໂອ້ຍ ຍຸບລົງກໍດີໄດ໋. ຍຸບລົງ ບໍ່ຂຶ້ນເລີຍ ບໍ່ຊິບໍ່ຍຸບ. ຍຸບ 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 ຍຸບ. ພີ່ນ້ອງເອີຍ ຄືຊິແນວນັ້ນແຫຼະ ມີແຕ່ພຸ້ນແຫຼະ ມື້ອື່ນເຮົາພໍ້ກັນເນາະ. ໂດຍ ເມືອເລີຍບໍ່ ຫຼືວ່າເມືອເລີຍຕິ? ກໍເມືອເລີຍ. ເມືອເລີຍ ຄືກັນ ອາດຈະເມືອຢູ່ຫັ້ນແຫຼະ. ແຫຼະ ພີ່ນ້ອງເອີຍເນາະ. ຈັກໂມງແລ້ວຕອນນີ້? 4 ໂມງແລ້ວເນາະ. ສູ້ໄປນຳກັນ. ໄປແນວນີ້ລະ ໄປຫາແຖວພະລານເຫັນເດີ. ພຸ້ນແຫຼະພີ່ນ້ອງເນາະ ອີງຕາມຜູ້ຫຼັກຜູ້ໃຫຍ່ເພິ່ນບອກເນາະ. ຕອນນີ້ກໍຍັງອັນນັ້ນຢູ່ພີ່ນ້ອງເນາະ ທາງບໍ່ຈິດດຽວນີ້ກໍຍັງວ່າງວຽກຢູ່ພຸ້ນແຫຼະ. ຄັນວ່າຜູ້ຫຼັກຜູ້ໃຫຍ່ເພິ່ນມອບການມອບງານໄປທາງໃດກໍໄປທາງນັ້ນເນາະພີ່ນ້ອງເນາະ. ມີແຕ່ວ່າ ນ້ອງບຸນຕາກັບນ້ອງສະໝອຍຢູ່ເນາະ. ຍັງ ແຕ່ວ່າງົບຍັງ 3,000 ບາດ ຍັງບໍ່ໄດ້ເຮັດຫຍັງຢູ່ພີ່ນ້ອງ ຍັງປະໄວ້ຖົງຢູ່ ກໍເລີຍວ່າ ເອົ້າ ດຽວລໍເນາະ ລໍອັນນ່າ ທາງອັນນ່າ ເບິ່ງກ່ອນ ເບິ່ງກ່ອນ ເບິ່ງຕາມສະພາບການກ່ອນເດີພີ່ນ້ອງເດີ ວ່າຊິເປັນອັນນ່າ ຈັ່ງໃດເນາະ. ແນວນີ້ແຫຼະພີ່ນ້ອງເອີຍ. ເອົາຊະ ສຳລັບຄລິບນີ້ເດີພີ່ນ້ອງເດີເນາະ ທາງບໍ່ຈິດກໍຊິໄດ້ຈົບຄລິບກ່ອນ. ມີແຕ່ວ່າເບິ່ງໄປ ບັດນີ້ກໍໄດ້ ມີແຕ່ວ່າເບິ່ງໄປ ໃນເລື່ອງຂອງທາງຫ້ອງນ້ຳຫ້ອງໃນ ສຳເລັດກະອີກປະມານຈັກສອງສາມມື້ເນາະພີ່ນ້ອງເນາະ. ເບິ່ງ ຖ່າຍຮູບໄວ້ກ່ອນ. ໂຕ ຄັກກະດີອັນນີ້ ສວຍງາມ ສວຍງາມ. ໄປຊະພີ່ນ້ອງເດີ ສຳລັບຄລິບນີ້ຂໍລາພີ່ລານ້ອງໄປກ່ອນ ຂໍໃຫ້ FC ເບິດທຸກຜູ້ທຸກຄົນຢູ່ດີມີແຮງ ຂໍກ່າວຄຳວ່າສະບາຍດີ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເດີ.